ເສັ້ນທາງຖະໜົນໄກສອນ ພົມວິຫານ ຈາກໂພນສະອາດມາ ເຮົາກໍເຫັນວ່າດຽວນີ້ແມ່ນມີຕຶກລາງບ້ານຊ່ອງກໍເກີດຂຶ້ນເນາະເຈົ້າ. ນີ້ເຫັນ BRT ມາແລ້ວ BRT ກຳລັງຢູ່ໃນສະເຕຊັນ ກຳລັງຢູ່ໃນສະເຕຊັນ BRT. ໂອ້ ບໍ່ດີດອກ ກໍບໍ່ຄ່ອຍໄດ້ເຫັນ ເພາະວ່າເພິ່ນ ອັນນ່າ ກະແລ່ນຢູ່ເນາະເຈົ້າ ແຕ່ວ່າເຮົາບໍ່ຄ່ອຍໄດ້ມາຊື່ໆດອກ. ນີ້ ມາຈອດຢູ່ສະຖານີເນາະ ສະຖານີຈຸດບ່ອນນີ້ ບ່ອນອັນນັ້ນນະ ບ່ອນປະທານສຸພານຸວົງຢູ່ຫັ້ນນະເຈົ້າ ເດ້ເນາະ ມານີ້ ນີ້ ມີມື້ໜຶ່ງເຮົາຊິລອງຂີ່ລະເຈົ້າເດີ ຊິລອງຂີ່ເບິ່ງ ເພາະວ່າຍິນຂ່າວວ່າແອເຢັນຊ່ຳ ແອເຢັນສະບາຍສະບາຍເດ້ ມີເຄື່ອງອຳນວຍຄວາມສະດວກ ກະທັນສະໄໝຫັ້ນແຫຼະເຈົ້າເນາະ ກະທັນສະໄໝດີ. ເຫັນລະ BRT ບາດນີ້ນະ ປຶບ ມາແຖວນີ້ກະເພິ່ນປະດັບປະດາດ້ວຍທຸງພັກທຸງຊາດເນາະເຈົ້າ ງາມ ຈົບງາມ ຈົບງາມ ເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ປີນີ້ຖືວ່າຄົບຮອບ 50 ປີ. ສະນັ້ນກະເພິ່ນເຮັດ ໂອ້ ງາມອີ່ຫຼີເດ້ ແຕ່ວ່າເຮົາກໍຍັງເຫັນເນາະ ບາງບ່ອນນີ້ກໍຍັງເຫັນຊາຍເຫ່ຍຢູ່ທາງນີ້ນະເຈົ້າ. ໂພນເຄັງ ບາດນີ້ນະ ເຮົາມານີ້ກໍເປັນໂພນເຄັງແລ້ວ ຄ້ອຍໂພນເຄັງເນາະ ອັນນີ້ນະ ເປັນຄ້ອຍໂພນເຄັງ. ເພິ່ນວ່າຄັນນ້ຳຖ້ວມວຽງຈັນ ຖ້ວມໄດ້ ຖ້າມາຖ້ວມໂພນເຄັງ ຖ້ວມດົງໂດກ ວຽງຈັນສ່ວນຕອນອື່ນໆບໍ່ເຫຼືອ ເພາະວ່າເປັນຫຍັງເພິ່ນຈັ່ງວ່າຊັ້ນ ກໍຄວາມຈິງເນາະເຈົ້າ ກໍມັນສູງເດ້ເນາະ ໂພນເຄັງນີ້ສູງເດ້ ເຫັນບໍ່ ແຕ່ກີ້ເພິ່ນ ອັນ ເຮົາມັກເອີ້ນກັນວ່າຄ້ອຍໂພນເຄັງ ໂພນເຄັງ ທີ່ຈິງຫັ້ນ ບ່ອນຄ້ອຍນີ້ ບ່ອນນີ້ເນາະ ເປັນ ເອີ້ນວ່າຄ້ອຍໂພນເຄັງຫັ້ນນະເຈົ້າ. ສ່ວນວ່າບ່ອນມາກິນເປັນເນີນເນາະ ອັນນີ້ແມ່ນຄ້ອຍໂພນເຄັງແທ້ລະ ອັນນີ້ນະ. ນີ້ ມື້ນີ້ເຮົາມາໃນມື້ວັນທິດ ວັນພັກຜ່ອນ ລົດກໍຈະບໍ່ຫຼາຍເນາະ ກໍຊິປະມານນີ້. ເດີນທາງກໍສະດວກສະບາຍ ລາບລື່ນດີຫັ້ນນະເຈົ້າ. ນີ້ສະຖານີໂພນເຄັງເນາະ ສະຖານີໂພນເຄັງ. ບາງສະຖານີເຮົາຈື່ບໍ່ໄດ້ເດ້ເຈົ້າທ່ານຜູ້ຊົມ ເພາະວ່າຊື່ຍາວຫັ້ນນະ ຊື່ຍາວເນາະ. ນີ້ ໂພນເຄັງ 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 ຈຶດ. ເຈົ້າ ບາດນີ້ເຮົາກໍມາເບິ່ງກ່ຽວກັບການໂຄສະນາຢູ່ໃນສະຖານີ BRT ໂພນເຄັງ. ເພິ່ນວ່າ ໜຶ່ງ ບໍ່ຕ້ອງຊອກຫາບ່ອນຈອດລົດ ແມ່ນແທ້ເຈົ້າເນາະ. ສອງ ນີ້ກໍຄືເພິ່ນຂຽນໃສ່ວ່າ ແອເຢັນສະບາຍ ຫາຍໃຈສະດວກເນາະ. ຢາກລອງຂີ່ຢູ່ບໍ່ເຈົ້າ? ວ່ອງໄວທັນໃຈ ອິນເຕີເນັດຟຣີ. ໂອ້ ມີອິນເຕີເນັດພ້ອມນະເຈົ້າທ່ານຜູ້ຊົມ ເປັນມິດຕໍ່ສິ່ງແວດລ້ອມ. ໂອ້ ມີອິນເຕີເນັດພ້ອມນະ ຢູ່ BRT ຫັ້ນເນາະ ມີອິນເຕີເນັດ ແລ້ວກໍບໍ່ຕ້ອງຊອກບ່ອນຈອດລົດ. ໂອ້ ຖືກເດ້ ທີ່ຈິງແລ້ວກໍດີເດ້ເນາະ ມີກໍດີຫັ້ນແຫຼະ ເປັນທາງເລືອກໃຫ້ເຈົ້າ ເປັນທາງເລືອກ. ສະນັ້ນກໍ ຖ້າຫາກວ່າເໝາະສົມໄດ໋ເນາະ ນັກສຶກສາ ສົມມຸດວ່າຢູ່ຕ່າງແຂວງນີ້ນະເຈົ້າ ແລ້ວມານະ ຢູ່ຕ່າງແຂວງນະ ມາຮຽນ ຄັນສົມມຸດວ່າບໍ່ມີລົດວ່າຊັ້ນຊະເນາະ ເຮົາຊິເດີນທາງເຂົ້າມາໃນຕົວເມືອງ ໄປຕະຫຼາດເຊົ້າຈັ່ງຊີ້ເໝາະສົມເນາະ. ໄປຕະຫຼາດເຊົ້າ ໄປຫຼັກ 2 ເໝາະສົມ. ເຮົາກໍຂຶ້ນລົງຢູ່ກັບຫັ້ນໂລດເນາະ ອັນນີ້ແມ່ນສະດວກເດ້ ເໝາະສົມອີ່ຫຼີເຈົ້າ. ເຂດນີ້ແມ່ນສະຖານີໂພນພະເນົາແຫຼະເນາະ. ຄັນວ່າຂະຫຍາຍເສັ້ນທາງອອກໄດ້ນີ້ ໂອ້ ຄັກແທ້ເນາະ. ແຕ່ດຽວນີ້ກໍມັນຂະຫຍາຍບໍ່ໄດ້ແລ້ວ ເຮືອນເຕັມໝົດລະ. ໄດ້ສ່ຳນີ້ແລ້ວ ເພິ່ນກໍຂະຫຍາຍໄດ້ນີ້. ແຕ່ກີ້ນີ້ຟຸດບາດນີ້ ວ້າໂທ້ ນີ້ກໍຍັງຈອດລົດໄດ້ຢູ່ເປັນຄັນພຸ້ນລະ. ອັນນ່າ ແຕ່ກີ້ນີ້ຟຸດບາດນີ້ແຮງໃຫຍ່ແຮງກວ້າງເດ້. ເພິ່ນກໍທຸບອອກ ໂອ້ ໄດ້ເປັນແມັດພຸ້ນຕິ. ກໍດີແລ້ວແຫຼະເນາະເຈົ້າ ດີແລ້ວແຫຼະ. ແລ້ວເຮົາ ແຕ່ວ່າເຮົາລົມກັນເນາະວ່າ ຄັນສົມມຸດວ່າຂະຫຍາຍໄດ້ອີກເລນໜຶ່ງ ເທົ່າກັນກັບແລວເຮົາແລ່ນຈັ່ງຊີ້ນີ້ ແຮງຊິຄັກ ໄດ້ສາມເລນພໍດີ ປະມານນັ້ນເຈົ້າ ປະມານນັ້ນ. ລ່າສຸດເນາະ ມື້ນີ້ ໃຫ້ທ່ານຜູ້ຊົມໄດ້ເບິ່ງ ຝາກສຳລັບຜູ້ທີ່ຢູ່ໄກຫຼອກເນາະ ວ່າຍັງບໍ່ທັນໄດ້ມາ ກໍເຫັນວ່າລົດ BRT ມັນແມ່ນລົດຫຍັງ ກໍລົດເມເຮົານີ້ແຫຼະເຈົ້າ ລົດເມດ່ວນເນາະເຈົ້າ ເປັນລົດເມດ່ວນ ແບບວ່າບໍ່ໄດ້ໄປສວນກັບຜູ້ໃດ ເປັນແລວທາງຂອງຕົວເອງເນາະ. ຢູ່ຕ່າງປະເທດເຂົາກໍມີເບິດເດ້ ຢູ່ຕ່າງປະເທດ ປະເທດທີ່ຈະເລີນໆ ເຂົາກໍມີເບິດຫັ້ນແຫຼະ ລົດ BRT ເນາະ ຕ່າງແຕ່ວ່າຮູບແບບມັນຈະຕ່າງກັນ. ເບື້ອງນີ້ຍັງບໍ່ທັນເຫັນຂີດເສັ້ນແຕ້ມເສັ້ນເທື່ອເນາະ ເຊື່ອວ່າເພິ່ນກໍໜ້າຈະເຮັດ ເພາະວ່າເບື້ອງນັ້ນກໍເຮັດເດ້ເນາະ ເບື້ອງນີ້ກໍໜ້າຈະເຮັດເດ້. ມັນເຫັນຄອງເຫັນຫຍັງຫັ້ນນະ ເວລາເຮົາຂັບລົດມັນກໍຂັບງ່າຍ ເຮົາກໍເຕືອນສະຕິເຮົາໄດ້ເນາະ ວ່າເຮົາຕ້ອງມາຖືກທາງບໍ່ ບໍ່ຖືກທາງບໍ່ ຫຍັງປະມານນີ້ເຈົ້າ ກໍຈະເປັນປະມານນັ້ນ. ນີ້ມີທາງມ້າລາຍ ທາງມ້າລາຍຢູ່ນີ້ເນາະ ຂ້າມໄປ BRT. ບ້ານເຮົານີ້ບໍ່ແມ່ນວ່າເວົ້າໃຫ້ດອກເຈົ້າ ຄົນເຮົານີ້ນະ ສ່ວນໃຫຍ່ທາງມ້າລາຍກໍເຫັນເປັນສັນຍະລັກເນາະ ວ່າເປັນທາງມ້າລາຍ ແຕ່ວ່າມັນ ຜູ້ຂັບລົດນີ້ ສົມມຸດວ່າຄົນຊິຂ້າມທາງນີ້ນະເນາະ ຕີນເຂົາຢຽບທາງມ້າລາຍແລ້ວນະ ແຕ່ວ່າເຮົານີ້ກໍຍັງເລັ່ງໃສ່ຢູ່. ຄັນຊິເວົ້າອີກງ່າຍໆ ກໍບໍ່ໄດ້ຕ່າງຫຍັງກັນກັບໄຟເຫຼືອງ ໄຟຂຽວ ໄຟແດງຫຍັງນີ້ນະເຈົ້າ. ອັນນັ້ນນະ ບ້ານເພິ່ນນີ້ ໄຟເຫຼືອງນີ້ແມ່ນກໍຄ່ອຍໆຫ້ວຍລົງໄດ໋ເນາະ ແລ້ວກໍຢຸດ ເມື່ອຮອດໄຟແດງເນາະ ຢຸດ. ສ່ວນບ້ານເຮົານີ້ ໄຟເຫຼືອງເທົ່າໃດນີ້ແຮ່ງຂ້ຽວເລັ່ງ. ເນື່ອງຈາກຫຍັງ? ເນື່ອງຈາກວ່າຢາກຟ້າວໄປ ຢ້ານບໍ່ຢາກຖ້າບໍ່ ຫຼືແນວໃດ? ຜູ້ເວົ້ານີ້ເປັນຫຍັງຄືເຊືອກເຂົ້າມາທາງນີ້? ເພາະວ່າເຮົາຊິໄປເບື້ອງຂວາມືເດີເຈົ້າ. ສະນັ້ນເຮົາກໍຕ້ອງມາແອບເນາະ. ນີ້ເພິ່ນ ອັນນີ້ບໍ່ໄດ້ເດ້ນີ້ ມັນແບບນີ້ເຮົາໄປບໍ່ໄດ້ເນາະ ເພາະວ່າການຈອດລົດນີ້ຄືເບິ່ງນະເຈົ້າທ່ານຜູ້ຊົມ ເບື້ອງໄລຍະຫ່າງກໍຫ່າງຢູ່ພີ້ ລົດເຂົ້າໄດ້ເປັນຄັນເນາະ ເພິ່ນກໍບໍ່ໄປ ເພິ່ນກໍມາທາງນີ້. ເອົາ ອັນນີ້ກໍບໍ່ໄດ້ແມ່ນຊິວ່າຫຍັງດອກ ກໍຄວາມເປັນຈິງແທ້ເນາະ ເພິ່ນກໍໜ້າຈະແອບໃຫ້ເຮົາແດ່ໜ້ອຍໜຶ່ງຫັ້ນນະເນາະ ຜູ້ອື່ນທາງຫຼັງເພິ່ນເຕັມອາຍະໄປບໍ່ໄດ້ເນາະເຈົ້າ. ຂໍທາງກ່ອນໄດ້ບໍ່ນີ້ນະ? ໂອ້ ພຸ້ນນະ ປ້າ ຍັງໄປໄດ້ເປັນຄັນ ກໍຍັງບໍ່ໄປ ຍັງມາຈອດຢູ່ນີ້. ໂອ້ຍ ພີ່ນ້ອງປ້ອງປາຍເຮົາ ໂອ້ ກໍໃຫ້ໄປແດ່ເຖາະເນາະ ໃຫ້ສິດເຮົາແດ່ ເຫັນວ່າກໍດີນະ. ຂອບໃຈເດີທີ່ຍ້າຍໃຫ້ເນາະ. ໂອ້ຍ ມັນບໍ່ແມ່ນໄປໄດ້ເປັນຄັນ ແລ້ວກໍຍັງຢູ່ທາງກາງພຸ້ນ ກໍຈອດໄດ້ເປັນຄັນ ກໍບໍ່ພາກັນແອບເຂົ້າໄປພຸ້ນ ມາຈອດມາຕັນທາງທີ່ເຮົາຈະລ້ຽວ ເພາະເຮົາຊິໄປເບື້ອງຂວາມືເນາະ. ກໍບໍ່ວ່າດອກ ຄັນສົມມຸດວ່າມາຮອດບ່ອນໄຟແດງນີ້ລະເນາະ ກໍແບບໜຶ່ງ ແຕ່ທີ່ຈິງແລ້ວມັນກໍເປັນແລວໃຜແລວມັນເນາະ ແຕ່ວ່າກໍສາມາດຈອດໄດ້ ແບບຍາມລົດຫຼາຍກໍບໍ່ວ່າກັນດອກເຈົ້າທ່ານຜູ້ຊົມ. ອັນໃດມັນຊິຄັກຊິແນ່ ອັນໃດມັນຊິເປັນລະບົບລະບຽບ ໃຈເຢັນຊ່ວຍກັນຫັ້ນແຫຼະ ທຸກຄົນບໍ່ໄດ້ມີໃຜຖືກເບິດທຸກຄົນດອກເນາະ ແຕ່ບໍ່ວ່າຊິຖືກສະເໝີໄປ ມັນກໍມີຜິດມີພາດກັນໄດ້ຫັ້ນແຫຼະເນາະ ກໍຝາກໄວ້ເຈົ້າ. ສະນັ້ນກະຂັບລົດຢ່າໃຈຮ້ອນເນາະ ໃຫ້ກຽດເຊິ່ງກັນແລະກັນ ໄປມາກະດີ ເພື່ອໄປຮອດຈອດເຖິງເນາະ. ຂໍໃຫ້ເດີນທາງດ້ວຍຄວາມປອດໄພ. ເຮົາກະຊິຂໍຈົບໄວ້ພຽງເທົ່ານີ້. ຂອບໃຈທີ່ຕາມຮັບຊົມ. ສະບາຍດີເຈົ້າ.